ໜຶ່ງ ປ່ຽນແຜນການບໍລິຫານຊາດ ແລະ ປະສານງານກັນທຸກຂັ້ນຕອນແບບເສລີປະຊາທິປະໄຕ. ສອງ ສ້າງສັນຄວາມສາມັກຄີກັນຕະຫຼອດ ຄືເຮັດພ້ອມກັນ, ເຊົາພ້ອມກັນ, ບໍ່ຂັດວາດຜິດຖຽງກັນ, ຈັບມືຖືແຂນໃນເລື່ອງການສ້າງຄຸນງາມຄວາມດີຮ່ວມກັນທຸກປະເພດ. ສາມ ຖືສັດຈະ ຄືບໍ່ໝິ່ນປະໝາດຕໍ່ລະບຽບກົດໝາຍ ແລະ ຮີດຄອງປະເພນີ. ສີ່ ເຄົາລົບນັບຖື ແລະ ຟັງຄຳແນະນຳຈາກຜູ້ຊົງຄຸນວຸດທິ ຫຼື ນັກປາດອາຈານທີ່ເຫັນວ່າເປັນຜົນປະໂຫຍດຊາດ ແລະ ສັງຄົມ. ຫ້າ ເປັນຫົວໜ້າບໍລິຫານການປົກຄອງ ທີ່ເຫັນຜົນປະໂຫຍດຊາດ ແລະ ສັງຄົມເປັນຈຸດຢືນ, ຊຶ່ງບໍ່ມີຄຳວ່າສໍ້ລາດບັງລາດ, ມີຄວາມຊື່ສັດຕໍ່ພາລະໜ້າທີ່ວຽກງານຂອງຕົນເອງ ແລະ ຖືເປັນກຽດຂອງຕົນທີ່ໄດ້ຮັບພາລະໜ້າທີ່ຂອງຊາດດ້ວຍ. ຫົກ ມີຄວາມເຄົາລົບ ແລະ ສັກກາລະບູຊາຕໍ່ປູຊະນີຍະສະຖານ ແລະ ມະເຫສັກຫຼັກເມືອງ. ເຈັດ ບໍ່ບຽດບຽນເພດສະມະນະເຈົ້າ ແລະ ຍິນດີຕ້ອນຮັບບັນດານັກປາດອາຈານຕະຫຼອດຜູ້ຊົງຄຸນສົມບັດ ໃຫ້ເຂົ້າມາພັດທະນາສ້າງສາບ້ານເມືອງຂອງຕົນ, ຖ້າຄົ້ນຄວ້າລົງເລິກໃຫ້ເປັນຄຳຂວັນຂອງຊາດ ດ້ວຍອຳນາດຂອງມະຫາຊົນອັນແທ້ຈິງແລ້ວນັ້ນກໍຄື ໜຶ່ງ ມີເສລີປະຊາທິປະໄຕ ໃຫ້ຄວາມສະໝານສາມັກຄີຊາດ. ສາມ ບໍ່ໝິ່ນປະໝາດລັດຖະທຳມະນູນ. ສີ່ ເທີດທູນນັກປາດອາຈານ ແລະ ບັນພະບຸລຸດ. ຫ້າ ມີຄວາມບໍລິສຸດໃນການຮັບໃຊ້ວຽກງານຂອງຊາດ. ຫົກ ສາມາດຮັກສາປູຊະນີຍະສະຖານ ແລະ ມະເຫສັກຫຼັກເມືອງ. ເຈັດ ເຄື່ອງປຸງຈິດໃຈມີໃນພະພຸດທະສາສະໜາ, ພາສາ ແລະ ປັນຍາຊົນ. ຫຼື ຖ້າຄົ້ນໄປເລິກກວ່ານັ້ນກໍຄື ຊາດ, ສາສະໜາ, ພາສາ, ພະມະຫາກະສັດ, ລັດຖະທຳມະນູນ, ເອກະພາບ ແລະ ວັດທະນາຖາວອນ. ຫຼັກຖານນີ້ໄດ້ຈາກອະປະລິຫານິຍະທຳເຈັດປະການຂອງສຸຕັນຕະປິຕະກະ ຫຼື ສຸຕັນຕະປິດົກນັ້ນເອງ. ຂຸນຫຼວງລີເມົາກໍໄດ້ນ້ອມນຳເອົາຫຼັກທຳພື້ນຖານຄວາມເປັນມະນຸດມາໄວ້ຢູ່ລຸ່ມຕີນຊ້າງຫ້າທ່ານ ເອີ້ນວ່າປັນຈະສີລາ ຫຼື ສິນຫ້າປະການນັ້ນຄື ໜຶ່ງ ປານາຕິບາດ ບໍ່ໃຫ້ຂ້າສັດ ຫຼື ບຽດບຽນຊຶ່ງກັນແລະກັນ ແລ້ວຮັບຮູ້ວ່າຊີວິດຕົນ ແລະ ຊີວິດຄົນອື່ນມີຄຸນຄ່າເທົ່າທຽມກັນ. ສອງ ອະທິນນາທານ ບໍ່ໃຫ້ລັກຊັບຂອງຜູ້ອື່ນມາເປັນສົມບັດຂອງຕົນໂດຍບໍ່ໄດ້ຮັບອະນຸຍາດ ຫຼື ບໍ່ໃຫ້ສໍ້ລາດບັງຫຼວງ ຫຼືວ່າເປັນຄົນຕີນສັ້ນມືຮີ ແບບລັກເລັກຂະໂມຍນ້ອຍເປັນຕົ້ນ. ສາມ ກາເມສຸມິດສາຈານ ບໍ່ໃຫ້ປະພຶດຜິດໃນກາມ ຄືຫຼິ້ນຊູ້ສູ່ເມຍທ່ານ ຫຼື ຂາຍອະນາຄົດຂອງຕົນ ຫຼື ລູກຫຼານໃນເລື່ອງເພດສຳພັນ. ສີ່ ມຸສາວາດ ບໍ່ໃຫ້ເວົ້າຕົວະລາຍພາງໃນສິ່ງທີ່ບໍ່ເປັນຄວາມຈິງ ຫຼື ແບບເຂົ້າກະຕ່າຍໍຕົນເອງໂດຍປາສະຈາກເຫດ ແລະ ຜົນ. ຫ້າ ສຸລາເມໄລ ບໍ່ກິນ ຫຼື ດື່ມຂອງມຶນເມົາ ອັນເປັນພິດໄພອັນຕະລາຍແກ່ຮ່າງກາຍ ຫຼື ມັນສະໝອງເປັນຕົ້ນ ຢາເສບຕິດ ແລະ ເຄື່ອງດື່ມອື່ນໆ ທີ່ເຫັນວ່າຕົນນັ້ນຈະຂາດສະຕິສຳປະຊັນຍະ ດັ່ງນີ້ເປັນຕົ້ນ. ພ້ອມດຽວກັນນັ້ນ, ຂຸນຫຼວງລີເມົາກໍຍັງໄດ້ຮັບເອົາຄວາມຮັບຜິດຊອບໃນການເກີດເປັນມະນຸດລາວຫ້າປະການມາໄວ້ຢູ່ລຸ່ມຕີນຊ້າງນັ້ນເໝືອນກັນ ຄື ໜຶ່ງ ຄວາມຮັບຜິດຊອບຕໍ່ຊາດ ຄືຮູ້ຈັກເຂດນ້ຳແດນດິນຂອງຕົນ, ຮູ້ຈັກປະຫວັດສາດ, ຮູ້ຈັກພູມິສາດ, ຮູ້ຈັກໃຜເປັນມິດ, ຮູ້ຈັກໃຜເປັນສັດຕູ, ຮູ້ຈັກວິທີການສ້າງຂຶ້ນ, ການເຜີຍແຜ່ ແລະ ການປ້ອງກັນຊາດຂອງຕົນ. ສອງ ຄວາມຮັບຜິດຊອບທາງດ້ານສາສະໜາຄື ຮຽນຮູ້ພະທຳຄຳສັ່ງສອນ, ຮັບຮູ້ເລື່ອງກຳດີ ແລະ ກຳຊົ່ວ, ຮູ້ບຸນຄຸນຂອງສາສະໜາດີຕໍ່ຕົນ ຫຼື ປະເທດຊາດ ແລະ ຮັບຮູ້ວ່າຕົນນັ້ນມີຄວາມຈິງໃຈຕໍ່ສາສະໜານັ້ນຄືແນວໃດ. ອົງສົມເດັດພະສຳມາສຳພຸດທະເຈົ້ານັ້ນສອນຕົນເອງດີແລ້ວ ຈຶ່ງໂຜດສັບພະສັດທັງຫຼາຍທັງປວງ, ແຕ່ວ່າພະເທວະທັດນັ້ນຮູ້ແຕ່ສອນຜູ້ອື່ນ, ແຕ່ບໍ່ສາມາດສອນຕົນເອງ. ສາມ ຄວາມຮັບຜິດຊອບຕໍ່ສັງຄົມຄື ການຮັກສາພາສາຊາດ, ຮັກສາປະເພນີວັດທະນະທຳອັນດີງາມຂອງຊາດ, ຮູ້ຈັກຈັນຍາມາລະຍາດໃນການໃຊ້ຖານັນດອນ, ຮູ້ຈັກຖະໜອມຮັກສາຊັບສິນສົມບັດເກົ່າແກ່ຂອງຊາດ, ສາສະໜາ, ພາສາ, ສັງຄົມ ແລະ ຫາໃໝ່ມາຕື່ມແຖມໃນເມື່ອເຫັນວ່າເປັນປະໂຫຍດຊາດດັ່ງກ່າວ. ສີ່ ມີຄວາມຮັບຜິດຊອບຕໍ່ຕົນເອງ ຄືຮັບຮູ້ວ່າຕົນນັ້ນເປັນຄົນບຸນມີ, ເກີດມາເປັນຄົນລາວ ຕ້ອງຮັກຊາດລາວ, ສ້າງກຽດສັກສີຕົນໃຫ້ສົມກັບເປັນມະນຸດລາວ ອັນມີຊາດ, ສາສະໜາ, ພາສາ, ປະເພນີ ແລະ ວັດທະນະທຳ, ແຂນແນວຄິດ ແລະ ຈິດໃຈຂອງຕົນນັ້ນຕະຫຼອດເວລາ. ຍຶດໝັ້ນໃນຄະຕິຊາດຄື ຕົນນັ້ນຈະເກີດມາເປັນຄົນແບບກິນເພື່ອຢູ່ ຫຼື ຈະຢູ່ເພື່ອກິນ, ມີຫຍັງສຳຄັນແກ່ຕົນເອງ, ຊາດ, ສາສະໜາ, ສັງຄົມ ແລະ ອະນາຄົດຂອງລູກຫຼານ. ຫ້າ ຄວາມຮັບຜິດຊອບຕໍ່ຄອບຄົວ ແລະ ວົງຕະກຸນ ຄືຮູ້ຈັກໃນເລື່ອງຄວາມເປັນຜົວ ຫຼື ເມຍທີ່ດີ, ຮູ້ຈັກໃນເລື່ອງຄວາມເປັນພໍ່ ຫຼື ແມ່ທີ່ດີຕໍ່ລູກ ແລະ ຮູ້ຈັກໃນຄວາມເປັນລູກທີ່ດີຂອງພໍ່ແມ່ນັ້ນວ່າ ຕົນນັ້ນເປັນຄົນບຸນຫຼາຍໄດ້ເກີດມານຳພໍ່ແມ່, ຈະເປັນບຸດທີ່ດີໃນຖານະດັນດອນເທວະ, ເປັນຊາຕາບຸດ, ອະນຸຊາຕາບຸດ ຫຼື ອະພິຊາຕາບຸດ ແລະ ຮູ້ຈັກການຮັກສາກຽດສັກສີຂອງຕະກຸນ ຕະຫຼອດເຖິງວົງສາຄະນາຍາດຂອງຕົນ. ດັ່ງພາສິດບູຮານໄດ້ກ່າວໄວ້ວ່າ ເບິ່ງຊ້າງໃຫ້ເບິ່ງຫາງ, ເບິ່ງນາງໃຫ້ເບິ່ງພໍ່ເບິ່ງແມ່, ເບິ່ງຄັກເບິ່ງແນ່ແລ້ວ ໃຫ້ເບິ່ງເຖິງໂຄດເຊື້ອວົງຕະກຸນ ດັ່ງນີ້ເປັນຕົ້ນ. ເພື່ອໃຫ້ເປັນລະບົບປະຊາທິປະໄຕໃນການໃຫ້ທັດສະນະ, ນັກວິເຄາະລາວໄດ້ນຳເອົາບົດສາລະຄະດີອັນຍືດຍາວເລື່ອງທຸງຊ້າງສາມສຽນ ທີ່ບັນລະຍາຍໂດຍໂຄສົກວິທະຍຸນານາຊາດຝຣັ່ງເສດ ມາໃຫ້ທ່ານໄດ້ພິຈາລະນາຂໍ້ເທັດຈິງວ່າ